ໂອເຄເນາະທຸກຄົນເນາະ ມາ ດຽວເຮົາມາເບິ່ງນຳກັນເນາະວ່າ ກາຟ BTC ມັນເປັນແບບນີ້ເນາະ ແທ່ງທຽນ ເຮົາສັງເກດເຫັນວ່າມັນນ້ອຍເນາະ ມັນວິເຄາະຍາກ ເປັນໂດຈິອີ່ຫຍັງບໍ່ເນາະ. ຣີເຟຣຊໜ້າຈໍບາດໜຶ່ງເພື່ອຄວາມໄວ. ໂອເຄ ດຽວລາຄາແປັບໜຶ່ງນະທຸກຄົນເນາະ. ຮອບນີ້ເອົາຕົ້ນທຶນມາ 700 ຫຼຽນເດີ ຊິເອົາຈັກ 10 ເປີເຊັນເນາະ ປະມານຈັກ 70 ຫຼຽນເນາະທຸກຄົນເນາະ ປະມານຈັກ 70 ຫຼຽນ. ມາ ປ່ຽນສີ. ໂອເຄ ດຽວເບິ່ງກາຟໂຕອື່ນເນາະ ດຽວເບິ່ງກາຟໂຕອື່ນພ້ອມເນາະ. ຖ້າວ່າ BTC ມັນບໍ່ງາມ ເຮົາກະເບິ່ງກາຟໂຕອື່ນເນາະ. ດອດຄອຍ ໂອເຄຢູ່ໄດ໋ເນາະ ເປັນແທ່ງທຽນທີ່ຊັດເຈນ. ໂອເຄ ມາທຸກຄົນເນາະ ດຽວຮອບນີ້ດຽວຂ້ອຍຈະເທຣດກາຟຂອງດອດຄອຍເດີທຸກຄົນເດີ. ມາ ເທຣດຫຼຽນນ້ອຍເອົາເນາະ ເທຣດຫຼຽນມີມເອົາ. BTC ນີ້ມັນຄ່ອນຂ້າງທີ່ຈະເປັນແທ່ງທຽນນ້ອຍເນາະ ບໍ່ຊັດເຈນເນາະ. ແຕ່ເບິ່ງແທ່ງທຽນຍ້ອນຫຼັງຂອງດອດຄອຍນີ້ເປັນແທ່ງທຽນທີ່ຊັດເຈນ ບໍ່ມີແທ່ງທຽນສະເໝີເດີທຸກຄົນເດີເນາະ. ບໍ່ມີແທ່ງທຽນສະເໝີ ແລ້ວກໍເປັນແນວໂນ້ມ ເປັນເທຣນລົງມາງາມເລີຍເນາະ ຄືທີ່ຂ້ອຍໄດ້ແນະນຳໄປທຸກຄົນເນາະ. ຖ້າວ່າເສັ້ນອິນດິເຄເຕີໂຕນີ້ເດີ ສີສົ້ມນີ້ມັນຕັດເສັ້ນສີຟ້າລົງມາເນາະ ສີສົ້ມຢູ່ລຸ່ມເສັ້ນສີຟ້າໂຕນີ້ ແມ່ນໃຫ້ເຮົາຕາມຂາຍເນາະ ເຮົາຕາມຂາຍລົງມາ ຕາມຂາຍເນາະ. ຖ້າວ່າມັນລົງມາເນາະທຸກຄົນເນາະ ມັນຂະໜານກັນໃກ້ໆແບບນີ້ນີ້ ມັນຊິລົງມາຍາວເນາະ ແລ້ວກະເປັນເທຣນງາມ. ຖ້າສົມມຸດວ່າແທ່ງທຽນມັນລົງມາຈວດບາດດຽວເລີຍ ເຫັນບໍ່ເນາະ ຄືແທ່ງນີ້ນີ້ຈວດລົງມາຍາວຫຼາຍນີ້ ມັນຈະຜັກດັນລາຄາຂຶ້ນໄປໄດ້ເນາະ ມັນຈະບໍ່ກໍ່ໂຕແບບຫຼາຍແທ່ງຫັ້ນນະ. ໂອເຄ ຈຸດນີ້ກໍຖືວ່າລົງມາຕ່ຳລະທຸກຄົນເນາະ. ຖ້າເຮົາຊູມເບິ່ງກາຟ ເຫັນບໍ່ ຊູມເບິ່ງຍ້ອນຫຼັງນີ້ບໍ່ມີຖານແນວຮັບເນາະ ຫຼືວ່າຈຸດເກົ່າທີ່ມັນລົງມາເນາະ ສະແດງວ່າຈຸດນີ້ກໍເລີ່ມໄຊເວເນາະທຸກຄົນເນາະ ເລີ່ມໄຊເວ. ໂອເຄ ອາດຈະພັກໂຕ ຫຼືວ່າລົງຕໍ່ກໍເປັນໄປໄດ້ເນາະ. ມາທຸກຄົນເນາະ ດຽວມາເລີ່ມເລີຍເນາະ. ກະຢ້ຳກ່ອນເນາະ ທຸກໆຮອບ ທຸກໆເທື່ອເດີທຸກຄົນເດີ. ສຳລັບທຸກຄົນທີ່ເຂົ້າມາຮ່ວມເນາະ ໃຜທີ່ຢາກເທຣດຕາມ ຕາມໄດ້ຊວນໄດ້ເນາະ ແຕ່ວ່າຕ້ອງວິເຄາະໄປນຳກັນ ຍອມຮັບຄວາມສ່ຽງໃຫ້ໄດ້ເນາະ. ເງິນຂອງເຮົາ ເຮົາຕັດສິນໃຈດ້ວຍຕົນເອງເນາະ ຈະເປັນການດີເນາະ. ຄືທຸກຄົນຢາກເທຣດຕາມຂ້ອຍກະຕ້ອງຍອມຮັບຄວາມສ່ຽງໃຫ້ໄດ້ເນາະ ເສຍກະຍອມຮັບໄດ້ເນາະ ໄດ້ກະໂອເຄ ເຮົາຍອມຮັບໄດ້ເນາະ. ວິເຄາະໄປນຳກັນເນາະ ຕັດສິນໃຈດ້ວຍຕົນເອງ ບໍລິຫານທຶນໃຫ້ດີໆເດີທຸກຄົນເດີ. ໂອເຄ ອອເດີຕໍ່ໄປຊະ ຈະເປັນອອເດີແລກ. ຕາມທີ່ເບິ່ງນີ້ມັນໜຶ່ງແລ້ວເນາະ ສອງ ສາມ ສີ່ເນາະ ຂຽວມານີ້ເນາະ ສະຫຼັບມານີ້ ອອກຂຽວເປັນສີ່ໄມ້ແລ້ວເນາະ. ບໍ່ຮູ້ວ່າແທ່ງນີ້ມັນຈະຂຶ້ນຂຽວອີກບໍ່ເນາະ. ຖ້າເປັນຂຽວອີກ ສະແດງວ່າໂຊນນີ້ນີ້ເລີ່ມແລ້ວເນາະ ເລີ່ມໄຊເວເນາະ ເລີ່ມໄຊເວ ເລີ່ມມີແຮງຊື້ເຂົ້າມາແລ້ວເນາະ ເຮົາກໍເລີ່ມຕາມຊື້ໄດ້ເນາະ. ແຕ່ວ່າອິນດິເຄເຕີໂຕນີ້ກໍຍັງເປັນແນວໂນ້ມຂາລົງເດີເນາະ ຍັງເປັນແນວໂນ້ມຂາລົງ. ໂອເຄ ມາປັບເງິນ ຕົ້ນທຶນ 700 ນີ້ ຂ້ອຍຈະໄປອອເດີລະ 20 ຫຼຽນເດີທຸກຄົນເດີເນາະ. ເຮົາຈະບໍລິຫານຕົ້ນທຶນໃຫ້ໄດ້ປະມານຫ້າໄມ້ເດີທຸກຄົນເດີ. ຖ້າວ່າຂ້ອຍພາດຫ້າໄມ້ຕິດ ຂ້ອຍຈະພັກກ່ອນເນາະ ລໍຈັງຫວະເນາະ ຫຼືວ່າເອີ້ນວ່າເປັນເປົ້າເສຍຂອງເຮົາໃນໜຶ່ງຮອບເນາະ. ກໍຄືຫ້າອອເດີຕິດຕໍ່ກັນເນາະ. ຖ້າເຮົາບໍ່ພາດຫ້າອອເດີຕິດຕໍ່ກັນ ເຮົາເທຣດໄປເລື້ອຍໆ ໄປເລື້ອຍໆ ຈັ່ງໃດເຮົາກໍມີກຳໄລເນາະ. ມາທຸກຄົນເນາະ ອອເດີນີ້ເດີ ດຽວຂ້ອຍຈະຂໍຕາມຂາຍບາດໜຶ່ງ. ມາ ດຽວຂໍຕາມຂາຍເບິ່ງບາດໜຶ່ງເນາະ ເພາະວ່າແທ່ງທຽນມັນຍັງຕິດເສັ້ນໂຕນີ້ເດີທຸກຄົນເດີເນາະ. ມັນຍັງບໍ່ທະລຸຂຶ້ນໄປເນາະ ມີໂອກາດທີ່ຈະສະຫຼັບລົງມາໄດ້ເນາະ. ສ່ວນນີ້ມີໂອກາດທີ່ຈະອອກສວນສີແທ່ງທຽນເປັນຫຼາຍກວ່າເດີທຸກຄົນເດີເນາະ. ເພາະວ່າເບິ່ງຍ້ອນຫຼັງນີ້ ແທ່ງທຽນລໍຖ້າເປັນແດງມັນຈະຂຶ້ນຂຽວ ເປັນແດງມັນຈະຂຶ້ນຂຽວ ເປັນແດງມັນຈະຂຶ້ນຂຽວເນາະ. ຖ້າວ່າສວນໄຊເວຈະໃຊ້ໄດ້ຜົນເລີຍເນາະ ການເທຣດສວນສີແທ່ງທຽນເນາະ ເທັກນິກງ່າຍໆ ແຕ່ວ່າເຮົາຈະໃຊ້ຊ່ວງໄຊເວເທົ່ານັ້ນເນາະ. ໂອເຄ ອອເດີແລກແຮງໝານ ນະ ລຽບຮ້ອຍທຸກຄົນເນາະ. ມາ ໄປກັນຕໍ່ທຸກຄົນເນາະ. ກະຢ້ຳວ່າທຸກໆອອເດີທຸກຄົນເນາະ ທີ່ຂ້ອຍອອກໄປ ຂ້ອຍບໍ່ໄດ້ຮູ້ລ່ວງໜ້າເນາະ ທຸກຢ່າງມັນຢູ່ບົນພື້ນຖານການວິເຄາະເນາະ. ເຖິງແມ່ນວ່າເຮົາໝັ້ນໃຈສ່ຳໃດ ເຮົາກໍຕ້ອງໄດ້ເຊຟໆໄວ້ເນາະ ບໍລິຫານຕົ້ນທຶນໃຫ້ດີໆເນາະ. ໂອເຄ ມາ ອອເດີນີ້ປັບເງິນຄືເກົ່າ. ໂອ້ ອອເດີນີ້ຄ່ອນຂ້າງສ່ຽງເນາະ. ໂອເຄ ຊື້ບາດໜຶ່ງເດີທຸກຄົນເດີເນາະ ຊື້ບາດໜຶ່ງ ຊື້. ແຮງຂາຍລົງມາຕອນທ້າຍເນາະ ສຳລັບແທ່ງນີ້ເນາະ. ແຕ່ວ່າຢູ່ໃນໂຊນນີ້ເດີທຸກຄົນເດີເນາະ ໂຊນນີ້ນີ້ ຖ້າວ່າແຮງຂາຍບໍ່ຫຼາຍແທ້ໆນີ້ ມັນມີໂອກາດທີ່ຈະສະຫຼັບໄດ້ ຄືທີ່ຂ້ອຍເວົ້າເນາະ. ຄືທີ່ເວົ້າວ່າ ມັນອາດຈະອອກສະຫຼັບສວນສີແທ່ງທຽນຫັ້ນນະເນາະ. ຄືແທ່ງທຽນນີ້ກໍລົງມາແດງເນາະ ມັນມີໂອກາດທີ່ຈະສະຫຼັບຂຶ້ນໄປຂຽວໄດ້ເນາະ ເພາະວ່າໂຊນນີ້ກໍເລີ່ມມີແຮງຊື້ແລ້ວເນາະ ເບິ່ງຈາກໄສ້ທຽນໂຕນີ້ເນາະ. ໂອ້ ຈັ່ງໃດລູກ ຈັ່ງໃດ ໄດ້ບໍ່? ມັນຕ້ອງຈັ່ງຊີ້ເນາະທຸກຄົນເນາະ. ໂອ້ໂຫ 1 ວິສຸດທ້າຍຂຶ້ນໄປໄດ້ເສີຍ. ມາ ໄປກັນຕໍ່ເນາະ ໄປກັນຕໍ່. ຕ້ອງມີວິໄນເນາະ ຊ່ວງນີ້ຕ້ອງມີວິໄນຢ່າງສູງເລີຍທຸກຄົນເນາະ. ເພາະວ່າເຮົາກະເກັບກຳໄລມາວັນຈັນເຖິງຮອດວັນສຸກແລ້ວເນາະ ກະມີກຳໄລ ເພາະວ່າທຸກມື້ທຸກມື້ເນາະ. ມື້ອື່ນວັນເສົາວັນອາທິດກະເທຣດ ແຕ່ວ່າເຮົາຈະເທຣດງົບນ້ອຍ. ມາທຸກຄົນເນາະ ອໍເດີນີ້ສວນຄືເກົ່າເດີ ຕາມຊື້ ບາຍເລີຍ ອໍເດີນີ້ບາຍຂຶ້ນໄປເລີຍ ຕາມຊື້ເດີ. ມາເບິ່ງນຳກັນທຸກຄົນເນາະ ວ່າມັນຈະເປັນໄປໄດ້ບໍ່ເນາະ ເພາະວ່າໂຊນນີ້ເນາະ ມັນມີໂອກາດສະຫຼັບໄດ້ ແຕ່ວ່າແທ່ງນີ້ມັນຈະຈົ່ງໄສ້ໄວ້ຍາວໜ້ອຍໜຶ່ງເດີທຸກຄົນເດີເນາະ ໜ້ອຍໜຶ່ງ ແຕ່ວ່າມາເບິ່ງນຳກັນເນາະ. ແຮງຊື້ຜັກດັນລາຄາເຂົ້າມາຊ່ວງທ້າຍເດ້ ເຮັດໃຫ້ມັນມີການປະຕິເສດລາຄາຂຶ້ນໄປເນາະ ປິດເປັນແທ່ງທຽນທີ່ມີໄສ້ເນາະ. ມາ ອ້າວ ສາມອໍເດີແລກ ແຮກໝານ ໂອເຄ ລຽບຮ້ອຍ. ໂອ້ ທຸກຄົນເນາະ ງາມ ງາມເລີຍ. ໂອ້ ສາມອໍເດີແລກ ແຮກໝານເນາະ. ໄປ ໄປກັນຕໍ່ເນາະ ດຽວເຮົາມາເບິ່ງນຳກັນເນາະ ຖ້າວ່າ ໂອ້ ໄດ້ຫ້າໄມ້ຕິດນີ້ ບະ ມີໂອກາດເປັນໄປໄດ້. ມາອີກສອງອໍເດີທຸກຄົນເນາະ. ມາສັງເກດເບິ່ງແທ່ງນີ້ເດີທຸກຄົນເດີເນາະ ມາສັງເກດເບິ່ງແທ່ງນີ້. ໂອເຄທຸກຄົນເນາະ ຕາມຊື້ອີກ ມາ ລອງຕາມເທັກນິກເຂົ້າໄປໃຫ້ສຸດເລີຍເນາະ ໂຊນນີ້ເນາະ. ມາເບິ່ງນຳກັນເນາະ ເນັດວໍລຸ່ມກະຊີ້ລົງ ແທ່ງທຽນກະສະຫຼັບເນາະ. ມາ ອໍເດີນີ້ກະຈັດຊື້ຂຶ້ນໄປອີກເນາະ. ຕອນນີ້ນີ້ຖືວ່າໄດ້ຜົນເນາະ. ມື້ນີ້ເດີທຸກຄົນເດີເນາະ ຂ້ອຍເທຣດຕາມອິນດິເຄເຕີເນັດວໍລຸ່ມນີ້ນະ ມີກຳໄລເນາະ. ຂ້ອຍຈະເທຣດຊ່ວງນີ້ແຫຼະ ຊ່ວງທີ່ມັນອອກສວນສີແທ່ງທຽນເນາະ ຊ່ວງທີ່ມັນເປັນແທ່ງທຽນສະຫຼັບນີ້ເນາະ. ຂ້ອຍເບິ່ງຕາມອິນດິເຄເຕີໂຕນີ້ໄດ້ຜົນທຸກຄົນເນາະ ໄດ້ຜົນເລີຍເນາະ. ມື້ນີ້ກະໄດ້ແຊຄລິບລົງ ເອົ້າ ອາຈານເປັນຄົນຄຳມ່ວນບໍ? ເປັນຄົນສະຫວັນນະເຂດເດີທຸກຄົນເດີເນາະ. ອຸ້ຍ ເກືອບເນາະທຸກຄົນເນາະ ມື້ກີ້ນີ້ເນາະ ປະ ລົງມາຢອກແຮງເດີວະ. ໂອ້ ເກືອບ ກັ້ນຫາຍໃຈເດີອາຈານ ມື້ກີ້ນີ້. ອຸ້ຍ ເອົ້າ ຈັ່ງໃດບາດນີ້ ສີ່ອໍເດີຕິດແລ້ວໄດ໋ທຸກຄົນ. ໄມ້ທີຫ້າເຮົາຕ້ອງມາແລ້ວລະ ມາ. ໂອ້ ໄມ້ນີ້ນີ້ເນັດວໍລຸ່ມຊີ້ລົງເນາະ ແຕ່ແທ່ງນີ້ເປັນຂຽວ. ໂອເຄທຸກຄົນເນາະ ມາ ອໍເດີນີ້ຂາຍເດີ ຂາຍ. ຕອນນີ້ເຮົາໄດ້ຕາມເປົ້າແລ້ວເນາະ ທີ່ຈິງເຮົາຈະຢຸດກໍໄດ້ເນາະ ແຕ່ວ່າເຮົາຈະເອົາໃຫ້ມັນຮອດຫ້າໄມ້ຕິດເນາະ. ດຽວເຮົາມາເບິ່ງນຳກັນວ່າຊິເປັນໄປໄດ້ບໍ່. ມາລຸ້ນນຳກັນເນາະວ່າແທ່ງນີ້ມັນຈະສະຫຼັບລົງມາແດງໃຫ້ເຮົາໄດ້ບໍ່. ຖ້າວ່າເປັນແດງນີ້ ຫ້າອໍເດີຕິດຕໍ່ກັນໃນຮອບນີ້ເລີຍ. ເອົາ ລົງມາຍາວໆໃຫ້ອຸ່ນໃຈແດ່ຕິ. ເສຍດາຍເວີຍ ໄມ້ນີ້ອອກບໍ່ທັນ. ໂອ້ ມາ ດຽວເຮົາມາລຸ້ນມານຳກັນເນາະ. ຢ່າລູກຢ່າ ເຊື່ອໝັ້ນ ອໍເດີນີ້ຈັ່ງໃດກໍຕ້ອງລົງມາແດງໄດ້ນະ ແດງໄດ້ ແດງໄດ້ລູກພໍ່. ຂໍລະ ຫ້າອໍເດີຕິດຕໍ່ກັນ. ອຶບ ໂອ້ຍ ໂອ້ ທຸກຄົນເນາະ ເຕີບຢູ່ເດ້. ໂອ້ຍ 2 ວິສຸດທ້າຍ ປ້າ ບາດນັ້ນລົງມາໂຄດຍາວເລີຍ. ເກືອບຈະໄດ້ຫ້າໄມ້ຕິດ ແລ້ວມັນເສຍອີກອາຈານ. ໂອ້ ມັນຢອກກັບຈິດໃຈເຮົາໂພດເນາະ. ໂອ້ໂຫ ເຫັນບໍ່ ຍັງບໍ່ທັນໄດ້ເປີດເລີຍມື້ນີ້. ໂອ້ ໂອ້ ເສຍດາຍທຸກຄົນເນາະ. ແຕ່ວ່າມື້ກີ້ນີ້ຂ້ອຍສວນເນັດວໍລຸ່ມເດີທຸກຄົນເດີ. ອໍເດີນີ້ບໍ່ທັນລະ ຂ້ອຍສວນອິນດິເຄເຕີໂຕນີ້ເນາະ ແລະຂ້ອຍໄປວິເຄາະແບບສວນສີແທ່ງທຽນຫັ້ນນະເນາະ ສວນສີແທ່ງທຽນວ່າ ແທ່ງນີ້ມັນເປັນຂຽວແດ່ ແນວໂນ້ມເປັນຂາລົງແດ່ເນາະ ມັນກໍມີໂອກາດສະຫຼັບລົງມາແດງໄດ້ ແຕ່ວ່າມັນມາລົງແທ່ງນີ້ ເຫັນບໍ່? ໂອ້ ເສຍດາຍ. ເອົາ ບໍ່ເປັນຫຍັງທຸກຄົນເນາະ ຢ່າງໜ້ອຍເຮົາກໍມີກຳໄລເນາະ. ໂອ້ ງາມໆເລີຍຄັນແມ່ນອັນນີ້. ມາ ທີ່ຈິງມື້ກີ້ນີ້ກຳໄລຮອດ 70 ປາຍຫຼຽນແລ້ວເນາະ ເຮົາຕັ້ງເປົ້າພຽງແຕ່ 10% ເນາະ 10% ເທົ່ານັ້ນເນາະ ກໍຄື 70 ຫຼຽນເນາະ. ມື້ກີ້ນີ້ເຮົາໄດ້ແລ້ວເນາະ ເຫັນບໍ່? ເນັດວໍລຸ່ມ ອໍເດີນີ້ກໍໄດ້ຜົນເດີທຸກຄົນເດີເນາະ. ທີ່ຈິງເຮົາຕາມອິນດິເຄເຕີໂຕນີ້ໄດ້ຜົນຫຼາຍເດີ ເຫັນບໍ່? ມັນຊີ້ລົງມາເນາະ ມື້ກີ້ນີ້ເຮົາຕາມຊື້ຂຶ້ນໄປເນາະ ເປັນແທ່ງທຽນສະຫຼັບຄືເກົ່າ ສວນສີເນາະ ຄ່ອນຂ້າງທີ່ຈະໄດ້ຜົນເລີຍ. ມາ ຄູນເງິນໄປກັນຕໍ່ ອີກຈັກໜ້ອຍ ໄປອີກຈັກໜ້ອຍ. ໂອເຄ ອໍເດີນີ້ທຸກຄົນເນາະ ຖ້າວ່າມັນເປັນຂຽວເດີ ໂອເຄ ຊື້ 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 ມາ ເນັດວໍລຸ່ມຊີ້ລົງເດີທຸກຄົນເດີ ອໍເດີນີ້ເດີ ເນັດວໍລຸ່ມຊີ້ລົງເນາະ ແຕ່ວ່າມັນບໍ່ຊັດເຈນເນາະ ຖ້າເປັນໄປໄດ້ກໍຜ່ານກ່ອນເນາະ ສຳລັບແທ່ງນີ້ເນາະ. ມາລຸ້ນໄວ້ນຳກັນເນາະ ເພາະວ່າມັນເປັນແທ່ງທຽນໂດຈິແດ່ເນາະ ສຳລັບແທ່ງທຽນໂຕນີ້ເນາະ. ມາເບິ່ງນຳກັນວ່າມັນຊິໄດ້ຜົນບໍ່ສຳລັບເນັດວໍລຸ່ມເນາະ ເພາະວ່າມັນໄດ້ຜົນມາຫຼາຍໄມ້ຕິດແລ້ວນະເນາະ. ຫຼາຍແລ້ວໃດ໋ເນາະ ຖ້າວ່າເຮົາສັງເກດເບິ່ງນີ້ເນາະ ຍ້ອນຫຼັງນີ້ຫຼາຍໄມ້ແລ້ວເນາະ. ໂອ້ໂຫ ໂອ້ໂຫ ທຸກຄົນເນາະ ດີດ ໂອ້ໂຫ ເກືອບເນາະ ເມື່ອກີ້ນີ້ເນາະ. ໂອ້ ແຕ່ວ່າໄດ້ຜົນເດີ ບໍ່ທັນອາຈານ ເສຍດາຍ. ໂອ້ ແຕ່ວ່າໄດ້ຜົນເດີທຸກຄົນເນາະ ໄດ້ຜົນເນາະ. ລອງໄປຝຶກນຳໃຊ້ເດີເນາະ ງ່າຍໆເນາະ ເນັດໂວລຸ່ມ ເສັ້ນມັນຊີ້ລົງເຮົາຊື້ ເສັ້ນມັນຊີ້ຂຶ້ນເຮົາຂາຍເນາະ. ມາ ອໍເດີນີ້ ລອງຕາມເບິ່ງເດີທຸກຄົນເດີ. ມາ ອໍເດີນີ້ຊື້ເດີ ຊື້ເດີ. ມາ ເຫັນບໍ່? ແຕ່ວ່າມັນລົງມານີ້ບໍ່ຕ່ຳປານໃດເດີທຸກຄົນເດີ. ຖ້າເປັນໄປໄດ້ໃຫ້ເສັ້ນມັນລົງມາຍາວໆ ລົງມາຕ່ຳໆເນາະ. ແບບ ຖ້າວ່າມັນຊີ້ລົງມາແບບຊັດເຈນຍາວໆນີ້ ໝັ້ນໃຈເນາະ ໝັ້ນໃຈເລີຍເນາະ. ອ້າວ ເຫັນບໍ່ທຸກຄົນ? ຖ້າເຮົາຕາມອິນດິເຄເຕີໂຕນີ້ນີ້ ກາຍຫ້າໄມ້ຕິດເນາະ ເພາະວ່າເຮົາວິນມາສີ່ເນາະ. ອໍເດີນີ້ເຮົາໄປສວນ ເຮົາພາດເນາະ. ອໍເດີນີ້ມັນກໍໄດ້ຜົນເນາະ ຖ້າມັນນັ້ນນະ ຫ້າ ຫົກ ເຈັດ ແປດ ປຶບ ຫ້ວຍ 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 ບໍ່ເຮັດຕິ ສອງອໍເດີລະໄດ້ແບບນີ້ເນາະ. ເກືອບແລ້ວ ເມື່ອກີ້ນີ້ເກືອບແລ້ວ. ໂອ້ ໂອ້ ທຸກຄົນເນາະ ກຳໄລມາ 113 ຫຼຽນເນາະ. ດຽວເບິ່ງກຳໄລມື້ນີ້ຮອດ 200 ແລ້ວບໍ່ເນາະ? ຖ້າຮອດ 200 ກໍພັກເດີ. 208 ຫຼຽນທຸກຄົນເນາະ. ອອກໄປ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດອໍເດີເນາະ ພາດໜຶ່ງ ເຈັດອໍເດີພາດໜຶ່ງ. ອູ້ ອໍເດີນີ້ບໍ່ໄດ້ອອກຊ້ຳເນາະ. ເລີ່ມກໍ່ໂຕແລ້ວທຸກຄົນເນາະ ເລີ່ມກັບໂຕ. ໂອເຄທຸກຄົນເນາະ ຄືທີ່ເວົ້າເນາະ ເພາະວ່າຂ້ອຍເອງຊ່ວງນີ້ກະໄດ້ເຮັດຄລິບລົງໄປວ່າ ຢ່າໂລບຫຼາຍເນາະ ໄດ້ກຳໄລແລ້ວກະພັກເນາະ. ຖ້າຊັ້ນຂ້ອຍຕ້ອງເອົາເປັນແບບຢ່າງໃຫ້ທຸກຄົນເບິ່ງເນາະ. ມື້ນີ້ເຮົາໄດ້ກຳໄລເກີນເປົ້າເນາະ ທີ່ເຮົາຕັ້ງໄວ້ກໍຄື 10 ເປີເຊັນ 70 ຫຼຽນ ແຕ່ວ່າບວກມາ 113 ຫຼຽນເນາະ. ຖືວ່າອັດຕາຊະນະສູງເນາະ. ເຂົ້າອໍເດີໄປເຈັດໄມ້ ພາດພຽງແຕ່ໄມ້ດຽວເນາະ. ດ້ວຍອິນດິເຄເຕີໂຕນີ້ເນາະ ນຳໃຊ້ໄດ້ຜົນເດີທຸກຄົນເດີເນາະ ໃຊ້ໄດ້ຜົນ. ໂອເຄ ຮອບນີ້ພັກເດີທຸກຄົນເດີເນາະ ພັກເນາະ ເຮົາບໍ່ໂລບເນາະ ຂໍພຽງແຕ່ເຮົາໄດ້ກຳໄລເນາະ. ເປັນຈັ່ງໃດ ມີກຳໄລບໍ່? ມີໃຜກ້າເທຣດຕາມຂ້ອຍບໍ່ ຫຼືວ່າເຂົ້າມາຮ່ວມສຶກສາເບິ່ງຊື່ໆ? ໄດ້ກຳໄລ 26 ຫຼຽນເດີ. ໂອ້ ໂອ້ ອາຈານ ອັນຕະລາຍຕັ້ງແຕ່ອັນນັ້ນ ບໍ່ກ້າຕາມ ຕັ້ງແຕ່ໄມ້ອັນດີດລົງ ດີດລົງແລ້ວດີດຂຶ້ນຄືນນະ. ບໍ່ໝັ້ນໃຈຕັ້ງແຕ່ໄມ້ແລກເລີຍ ບໍ່ຕາມເລີຍ. ແຕ່ວ່າຢາກຕື່ນເຕັ້ນໜ້ອຍໜຶ່ງເນາະ ແຕ່ວ່າ ປ້າ ຂຶ້ນຂຽວງາມເດ້ເນາະ ບາດນີ້ເນາະ. ເລີ່ມກັບໂຕແລ້ວທຸກຄົນເນາະ ເລີ່ມກັບໂຕລະ. ບໍ່ແມ່ນຫຍັງດອກ ງົບໜ້ອຍ ຮັບຄວາມສ່ຽງບໍ່ໄດ້ຫຼາຍປານໃດ. ໂອເຄເນາະ ກະແນ່ນອນເນາະ ເຮົາກະວິເຄາະໄປນຳກັນທຸກຄົນເນາະ. ເຫັນບໍ່ ຄືຊ່ວງນີ້ນີ້ມັນເລີ່ມອອກຕາມສີແທ່ງທຽນແລ້ວເນາະ. ຊ່ວງຫຼັງໆນີ້ມັນຈະສະຫຼັບມາເນາະ ແຕ່ວ່າຊ່ວງນີ້ກະຕາມເນາະ ໂອ້ໂຫ ຕາມເທຣນເນາະ ຕາມສີ ເປັນແທ່ງທຽນຂຽວທີ່ຫຼາຍໄມ້ແລ້ວເດີທຸກຄົນເດີເນາະ ຫຼາຍອໍເດີເລີຍ. ແຕ່ເສຍດາຍທຸກຄົນເນາະ ເຮົາບໍ່ໄດ້ເປີດກ່ອງຂອງຂວັນຊ້ຳເນາະ ຄັນແມ່ນນັ້ນນີ້ ໂອ້ໂຫ ງາມໆເລີຍ ເຮົາໄດ້ມີກິດຈະກຳອີກແລ້ວເນາະ. ໂອເຄ ແຕ່ວ່າບໍ່ເປັນຫຍັງທຸກຄົນເນາະ ຢ່າງໜ້ອຍເຮົາກໍມີກຳໄລໄດ້ເນາະ. ຄ່ອຍໆເກັບເອົາມື້ລະໜ້ອຍທຸກຄົນເນາະ ຕາມແຜນໄວ້ກ່ອນເດີເນາະ. ມີເປົ້າໝາຍໃນການເທຣດໃຫ້ມັນຊັດເຈນເນາະ ເປົ້າໄດ້ເປົ້າເສຍໃຫ້ມັນຊັດເຈນເນາະ ແລ້ວກໍວາງແຜນເທຣດເນາະ. ໂອເຄ ຖືວ່າຂອບໃຈທຸກຄົນທີ່ເຂົ້າຮ່ວມທຸກຄົນເນາະ. ເຮົາກໍໃຊ້ເວລາເທຣດບໍ່ເຫິງເນາະ ພຽງແຕ່ 15 16 ນາທີນີ້ກໍ ໂອ້ ມີກຳໄລແລ້ວເນາະ ເຂົ້າໄປໜ້ອຍດຽວ ເຫັນບໍ່? ຖ້າວ່າຊ່ວງໃດທີ່ ໂອເຄ ອັນນ່າ ເທັກນິກວອລຸ່ມມີການຕັ້ງຄ່າບໍ່? ບໍ່ມີເດີທຸກຄົນເດີເນາະ. ມາ ດຽວຂ້ອຍຈະບອກໃຫ້ເນາະ ກໍຄືໂຕນີ້ເນາະ. ໂອເຄ ເຮົາຈະລົບອອກກ່ອນເນາະ ປຶບ ໂອເຄ ຫຼັງຈາກນັ້ນເຮົາກໍເຂົ້າມາທີ່ Weak Indicator ເນາະ ແລະ ພິມຄົ້ນຫາເລີຍ ເຫັນບໍ່ເນາະ. ຂ້ອຍນີ້ເພີ່ມໄປລາຍການໂປດໄວ້ເປັນທີ່ຮຽບຮ້ອຍເນາະ ຕິດດາວໃຫ້ແລ້ວ ກົດໃສ່ເນາະ ປຶບ ແລ້ວກໍບໍ່ໄດ້ມີການຕັ້ງຄ່າເດີທຸກຄົນເດີເນາະ. ຫຼັກໆມັນຈະມີຕົວເລກຢູ່ນີ້ ເຫັນບໍ່? ຕົວເລກຢູ່ນີ້ນີ້ ເຄິ່ງໆກາງໆນີ້ເລກສູນເນາະ ຫຼັງຈາກນັ້ນຕິດລົບທາງລຸ່ມເນາະ ແລ້ວກໍມີເລກບວກເນາະ. ຖ້າເຮົາຊູມເບິ່ງກໍເຫັນບໍ່ເນາະ? ຖ້າສົມມຸດວ່າເນາະ ເສັ້ນເນັດວອລຸ່ມນີ້ມັນລົງມາຮອດຕິດລົບນີ້ ເຮົາກຽມຊື້ເລີຍເນາະ ເຮົາກຽມຊື້ເລີຍເນາະ. ມັນລົງມາຮອດຕິດລົບ ເຮົາກຽມຊື້ຂຶ້ນໄປເນາະ. ຖ້າມັນຂຶ້ນມາບວກ ຂຶ້ນມາສູງໆ ເສັ້ນມັນຊີ້ຂຶ້ນ ເຮົາຈະກຽມຂາຍເນາະ. ໄປລອງຝຶກຝົນເບິ່ງກ່ອນເດີທຸກຄົນເດີ. ຂ້ອຍກາຣັນຕີໄດ້ເນາະ ຖ້າຊ່ວງທີ່ມັນເປັນແທ່ງທຽນສະຫຼັບນີ້ ອັດຕາຊະນະສູງເນາະ ອັດຕາຊະນະສູງເລີຍ. ແຕ່ຖ້າສົມມຸດວ່າຊ່ວງໃດທີ່ມັນອອກຕາມສີແທ່ງທຽນລໍຖ້າເນາະ ຄືແບບ ຂຽວອອກຂຽວ ແດງອອກແດງ ເປັນຄູ່ແບບນັ້ນນີ້ ມັກທີ່ຈະພາດເນາະ ມັກທີ່ຈະພາດ. ແຕ່ວ່າຂ້ອຍນີ້ນຳໃຊ້ມາເປັນປະຈຳ ຕັ້ງແຕ່ປີທີ່ແລ້ວເນາະ ຕັ້ງແຕ່ເດືອນໃດວະ ຄັນຈື່ບໍ່ຜິດ ປະມານເດືອນ 7 ເດືອນ 8 ປີກາຍນີ້ເນາະ ນຳໃຊ້ມາແລ້ວກະໄດ້ຜົນເນາະ ກະສາມາດສ້າງກຳໄລໄດ້ຈາກມັນເດີທຸກຄົນເດີເນາະ. ໂອເຄ ເອົາ ທຸກຄົນເນາະ ສຳລັບຮອບນີ້ຖືວ່າຂອບໃຈທຸກຄົນທີ່ເຂົ້າຮ່ວມເນາະ. ກະແນ່ນອນວ່າທຸກໆການລົງທຶນເນາະ ການເທຣດມີຄວາມສ່ຽງສູງເນາະ. ແນ່ນອນຜົນຕອບແທນທີ່ມັນໄດ້ສູງໄດ້ໄວແບບນີ້ເນາະ ຄວາມສ່ຽງມັນກະຍິ່ງສູງຄືກັນເດີ. ທັງນັ້ນໃຫ້ທຸກຄົນຕັ້ງໃຈສຶກສາເນາະ. ຂ້ອຍເອງກະຍິນດີໃຫ້ຄຳແນະນຳ ຍິນດີໃຫ້ຄຳປຶກສາເນາະ. ທຸກຄົນມີຕົວໃດຢາກຖາມ ຢາກປຶກສາ ກະບໍ່ວ່າຈະເປັນທຸກໆຊ່ອງທາງ YouTube TikTok Facebook ໃຫ້ທຸກຄົນເຂົ້າໄປຄອມເມັນຖາມຂ້ອຍໄດ້ເນາະ. ຕົວໃດຂ້ອຍຕອບໄດ້ ຂ້ອຍເຮັດຄລິບຕອບໃຫ້ໄດ້ເລີຍເນາະ. ວິທີການບໍລິຫານຕົ້ນທຶນບໍ ການວາງແຜນອີ່ຫຍັງຕ່າງໆເນາະ. ຕົວນີ້ນີ້ເຮົາຕ້ອງໄດ້ສຶກສາແລ້ວກໍລົງເລິກເນາະ ຕ້ອງໄດ້ຊັດເຈນກັບມັນແທ້ໆເດີທຸກຄົນເດີເນາະ. ໂອເຄ ເຈີກັນໃໝ່ຮອບຕໍ່ໄປເດີທຸກຄົນເດີເນາະ. ດຽວຂ້ອຍຈະແຈ້ງລົງໄປໃນກຸ່ມເນາະ ວ່າຂ້ອຍຈະເປີດມີດຕິງເທຣດມື້ໃດ ຮອບໃດເນາະ. ມື້ອື່ນນີ້ໜ້າຈະຂຶ້ນຫຼາຍຮອບຢູ່ເນາະ ມື້ອື່ນວ່າງເນາະ ວັນເສົານີ້ເນາະ. ອາດຈະເປີດມີດຕິງເທຣດຫຼາຍຮອບ ບາງທີເດີເນາະ ບາງທີ ແຕ່ກໍຍັງບໍ່ຄອນເຟີມເນາະ. ບາຍບາຍເດີທຸກຄົນເດີ.